ແນວໃດເກາະ? ຫຸ່ງຜູ້ ໝາກຫຸ່ງຜູ້ ເຈົ້າເຮັດໃຫ້ມັນເປັນໝາກຫຸ່ງແມ່. ບັດນີ້ແຫຼະ ອັນຂ້ອຍເບິ່ງໃນຄລິບຫັ້ນນະ ເບິ່ງໃນຄລິບເຂົາເຈົ້າວ່າຕອກໄມ້ໃສ່ ຂ້ອຍເລີຍມາຕອກໄມ້ໃສ່ນີ້ ມັນເປັນໝາກຫຸ່ງຜູ້ຕະກີ້ນັ້ນ. ເອີ ຫັ້ນເດ້ນີ້ ຫັ້ນເດ້ນີ້ ຫັ້ນເດ້ດອກມັນນີ້ ຫັ້ນເດ້ນີ້. ຂ້ອຍລະຫັກ ຫັກ. ຕອນມາມື້ນັ້ນບໍ່ທັນໃຫຍ່ເດ້ພີ່ນ້ອງ ນານນີ້ຜັກຄະນ້າລະມາ ບັດນີ້ສູງຂຶ້ນໃຫຍ່ແລ້ວເດ້ນີ້. ຊິພາພີ່ນ້ອງໄປເບິ່ງສວນນັ້ນພີ່ນ້ອງ ມື້ນີ້ສວນນີ້ກໍເບິ່ງຄືກັນ. ໂອ້ ມາຮອດສວນລຸ່ມແລ້ວມີແຕ່ມັນພີ່ນ້ອງເອີຍ ມັນທັນໄດ້ສຸດຫວາ. ສອງ ສີ່ ຫ້າ ຫົກ ໜຶ່ງ ເຮົາກໍໄດ້ຕູບເກົ່າບ່ອນລາວຢູ່ແຕ່ກີ້ຫັ້ນແຫຼະ. ໄດ້ເກືອບກໍໄດ້ນີ້ ເຄື່ອງລະເຕັມນີ້. ເອີ ອັນນີ້ກໍຫຼາຍອີ່ຫຼີເດ້ ອັນນີ້ກໍໄດ້ ປູກກໍໄດ້ນີ້ພີ່ນ້ອງ. ສາວເຫຼື້ອມນ້ອຍເຄີຍເອົາໄປນຳລາວ ເອົານຳລາວເມືອປູກຊ່ຳນີ້ແຫຼະນີ້. ເຜືອກສວນແມ່ເຖົ້າມະພີ່ນ້ອງນີ້. ເອົາຂຶ້ນລະຂອງເຮົາບໍ່ໄດ້ເລາະ ມັນຊື່ໆ ນີ້ແຫຼະ. ໝາກຖົ່ວເຫຼືອງເຮັດເຂົ້າຕົ້ມຂະໜົມຫັ້ນໄດ໋ພີ່ນ້ອງນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມາພົບມາພໍ້ກັບສາວເຫຼື້ອມນ້ອຍອີກເຊັ່ນເກົ່າເຊັ່ນເຄີຍ ກະມາທາງພີ້ແຫຼະພີ່ນ້ອງ ສວນແມ່ເຖົ້າມະພີ້ແຫຼະ. ໂອ້ ສວນໝາກແຕງເພິ່ນທາງນີ້. ຫຼັງຈາກທີ່ມາຖ່າຍມື້ນັ້ນກະປາດໂທ້ ແມ່ໆ FC ທຸກທ່ານຂຶ້ນມາເບິ່ງມາຊົມກະຖືວ່າຫຼາຍສົມຄວນຢູ່ພີ່ນ້ອງເອີຍ. ສຳລັບຊ່ອງນ້ອຍໆ ສາວເຫຼື້ອມນ້ອຍນີ້ກໍໄດ້ ເພິ່ນກໍເຫັນຄວາມຂະຫຍັນແມ່ເຖົ້າມະ. ຕອນມາມື້ນັ້ນບໍ່ທັນໃຫຍ່ເດ້ພີ່ນ້ອງ ນານນີ້ຜັກຄະນ້າລະມາ ບັດນີ້ສູງຂຶ້ນໃຫຍ່ແລ້ວເດ້ນີ້. ຜ່ານມາດຳ ປະມານດຳທິດໜຶ່ງ ຫຼືບໍ່ຮອດທິດຊ້ຳບໍ່ຈັກ ກໍໝາກຖົ່ວກໍເລີ່ມອອກດອກລະ. ພາມາເບິ່ງສວນແມ່ເຖົ້າມະຄືເກົ່າຕອນເຊົ້າມື້ນີ້ພີ່ນ້ອງ. ປາດໂທ້ ເລີ່ມຊິໄດ້ຂາຍແລ້ວເດ້ພີ່ນ້ອງ ຜັກຄະນ້າລາວກໍໄດ້ ລາວກໍບໍ່ມີຝຸ່ນຄືກັນ ແຕ່ລາວກໍຈູດຂີ້ແກບໃສ່ແຕ່ທຳອິດ ມັນກໍງາມຢູ່ພີ່ນ້ອງເອີຍ. ຊິພາມາເບິ່ງສວນນີ້ໜ້ອຍໜຶ່ງ ມື້ນີ້ຊິພາໄປເບິ່ງທາງລຸສວນຢູ່ພຸ້ນພີ່ນ້ອງ. ມື້ນີ້ສວນຢູ່ລຸ່ມພຸ້ນ ສວນບ່ອນລາວເຮັດສວນນັ້ນ ສວນກອງຫຼອນບ້ານທາດນີ້ແຫຼະ ເພິ່ນເປັນກອງຫຼອນບ້ານ ເພິ່ນເປັນ ໄປຫັ້ນແຫຼະ. ຊິພາພີ່ນ້ອງໄປເບິ່ງສວນນັ້ນພີ່ນ້ອງ ມື້ນີ້ ສວນນີ້ກໍເບິ່ງຄືກັນ. ຫຶ ໄປແລ້ວກໍລົງ ກໍອັນເຈົ້າຫົດຜັກແລ້ວກ່ອນກໍໄດ້. ໂອ້ ກໍໝາກຖົ່ວກັບພີ່ນ້ອງເອີຍ. ຊິພາໄປເບິ່ງສວນລຸ່ມພີ່ນ້ອງ ເພິ່ນກໍປູກແລ້ວ ເພິ່ນກຳລັງອັນຂົວຫຍ້າເກັບກູ້ໃຫ້ມັນແປນຫັ້ນແຫຼະ ລາວຊິປູກຕໍ່ອີກ. ອັນນີ້ກໍສວນເຂົາເຈົ້າ ອັນນີ້ກໍລາວກໍທາງປູກ. ແມ່ນເລີຍ ເສຍໄວ້ຫັ້ນເລີຍ ໃຫ້ມັນຕາຍ ບໍ່ໃຫ້ມັນເກີດຂຶ້ນຫັ້ນນະພີ່ນ້ອງ. ສະບາຍດີເດີແມ່ເຖົ້າມະເດີ. ໂດຍ ສະບາຍດີ. ລູກຫຼານໄປໂຮງຮຽນເບິດແຫຼະພີ່ນ້ອງ. ໂດຍ ໄປວຽກໄປ ໂຮງຮຽນເບິດ ນັ້ນເພິ່ນເບິດເລີຍ ມີແຕ່ເພິ່ນຫົດຜັກຢູ່ເຮືອນ. ມາມື້ເຊົ້ານີ້ເຫັນໝ່ອງໄຂ່ກິນໜ່ວຍໜຶ່ງພີ່ນ້ອງເອີຍ ເພິ່ນພ້າວນະ. ໝ່ອງໄຂ່ໜ່ວຍໜຶ່ງກັບເກືອຈ້ຳແປະໆ ແລ້ວເພິ່ນວ່າພ້າວ ພ້າວ ເພິ່ນວ່າພ້າວຊິມາຫົດຜັກກັບອັນ ຊິລົງໄປສວນລຸ່ມເພິ່ນພຸ້ນ. ສວນນີ້ກໍເຄືອມັນນະ ກໍໄວ້ເຮັດແນວມັນຕົວໄວ້ປູກປີໜ້າ. ຮະ? ເອີ ເດັກນ້ອຍຫັ້ນໃດ. ເອີ ມັນຍັງເຫຼືອໄຂ່ໜ່ວຍດຽວເລີຍ ບໍ່ໄດ້ກິນເຂົ້າລະ ຫໍ່ເອົາເຂົ້າໄປວ່າຊື້ຕຳກິນ. ຊື້ລູກຊີ້ນຫັ້ນແຫຼະເນາະ ເຂົາຂາຍໄມ້ລະ 1000 2000 ກີບນະ ໃນໂຮງຮຽນນະ. ບໍ່ໄດ້ໄດ້ໃດ ບໍ່ໄດ້ໄດ້ບໍ່? 5000 ໃດ. 5000 5000. ເອີ ສາມສີ່ລູກກໍ 5000 ແຫຼະ. ລູກຊີ້ນນະ ລູກຊີ້ນເຂົາຈ້ຳຂາຍນະ. ເອີ ເອີ ບໍ່ມີໄດ້ໄມ້ລະ 1000 2000 ນັ້ນ. ມັນບໍ່ມີແລ້ວເນາະ ດຽວນີ້ເນາະ. ມັນບໍ່ມີແລ້ວ. ໃຄແຕ່ກິນສອງຄົນກະໃຄຢູ່ ເດັກນ້ອຍເຂົາກິນບໍ່ຫຼາຍປານໃດດອກ ເຂົາກໍອີ່ມ. ຄົງໄປມືດມື້ບໍ່ໄດ້ມາກິນເຮືອນ. ຕອນເພນກໍກິນຢູ່ພຸ້ນ. ຕອນເພນກໍກິນຢູ່ພຸ້ນ ຖ້າມາຕອນແລງ ມີແຕ່ຖືເຂົ້າໄປແຫຼະພີ່ນ້ອງ ຖືເຂົ້າໄປ ຖືເຂົ້າໄປ ບໍ່ໄດ້ກິນ. ມື້ເຊົ້າຍັງໄຂ່ໜ່ວຍດຽວ ແລ້ວຕົວເອງກະ ໂອ້ຍ ມັນຍັງໜ່ວຍດຽວ ແລ້ວຂ້ອຍຊິກິນ ຕົວເອງວ່າ. ເຈົ້າກະໄປກິນຢູ່ໂຮງຮຽນ ຊື້ລູກຊີ້ນກິນ. ໂດຍ ຖືເອົາເຂົ້າໄປກິນຢູ່ໂຮງຮຽນພີ່ນ້ອງ. ທີ່ເພິ່ນກິນເຂົ້າຢູ່ໂຮງຮຽນ ສອງອ້າຍນ້ອງ ທີ່ເພິ່ນ ນ້ອງມົກກັບນ້ອງຝົນນະພີ່ນ້ອງ. ເພາະວ່າມາກັບມັນກະຖີບລົດມາກະໄກເຕີບຢູ່ພີ່ນ້ອງ ກັບມັນໜາວມັນລົມ ບາງເທື່ອກັບມັນແດດ ພັດທາງມາພັດລົດໃຫຍ່ກາຍປານໃດກະຂີ້ຝຸ່ນໄງ່ກຸ້ມຖົມຫົວພີ່ນ້ອງເອີຍ. ກິນຢູ່ໂຮງຮຽນພຸ້ນແຫຼະສະບາຍກວ່າ ເພາະວ່າ ຫຼາຍຄົນກໍກິນຢູ່ໂຮງຮຽນຄືກັນພີ່ນ້ອງ ເພາະວ່າຜູ້ໄກ ເຮືອນໄກກໍກິນເຂົ້າຢູ່ພຸ້ນ ມີໝູ່ກິນຢູ່ພຸ້ນ. ໂອ້ ລາວຫົດຜັກ ແຕ່ລະມື້ເພິ່ນກໍໄປຂາຍເຄື່ອງນະພີ່ນ້ອງ ຂາຍມັນ ໜຶ້ງມັນໄປຂາຍ ຮອດ ມື້ 50 60 70 ໄດ້ມື້ເທົ່າໃດເກາະ? 50 60 70 ກໍໄດ້ 50 60 70 ເດ້ພີ່ນ້ອງເອີຍ ເພິ່ນກໍໄດ້ຊ່ວງນີ້ ຊ່ວງມີຜົນລະປູກເນາະ ຄັນຊິວ່າແລ້ວກະ ຊ່ວງມີຜົນລະປູກ ຊ່ວງມັນແກ້ວຍັງ ພໍໄດ້ເງິນໃຫ້ພວກເພິ່ນໄປໂຮງຮຽນແຕ່ລະມື້. ໄດ້ ອັນໜຶ້ງມັນແກ້ວພີ່ນ້ອງ ຖົງລະ 10 ພັນ ໜຶ້ງສຸກແລ້ວ ໄປຮອດຄຸ້ມແມ່ເຖົ້າຄຳພຸ້ນແຫຼະພີ່ນ້ອງ ແຖວແຄມຄົນງານກໍ່ສ້າງແຖວນະ. ມື້ນີ້ກໍບາງເທື່ອຊິໄດ້ໄປອີກ ຄຸ້ມຊຸມເຈົ້າເຮັດວຽກຫັ້ນແຫຼະ. ເພິ່ນກໍໄປຢູ່ພີ່ນ້ອງ ກໍຊື້ຊ່ອຍ ຊິເອົາໝາກຫຸ່ງ ຜູ້ລະຖົງລະໃດ ສຸກສອງໜ່ວຍ. ເຂົາສັ່ງບໍ່? ຂຸດເບິ່ງມັນເດ້ ເຂົາສັ່ງເດ້. ໄປມື້ວານນີ້ ໂດຍ ເຂົາສັ່ງ ເຂົາວ່າບໍ່ໄດ້ເອົາມານະ ຂ້ອຍຫາບໜັກແລ້ວບໍ່ໄດ້ເອົາມາ ມື້ອື່ນເອົາມາເດີ ເຂົາວ່າ ມື້ອື່ນຈະຊິເອົາມາໃຫ້ວ່າ. ໂດຍ ກໍຫຼາຍຄົນແຫຼະຊື້ຊ່ອຍກັນພີ່ນ້ອງເອີຍ ຖົງລະ 10 ພັນ ກໍຊື້ແລ້ວກໍກິນແຫຼະ ເພິ່ນໜຶ້ງໄປແລ້ວພີ່ນ້ອງ ເພິ່ນລ້າງສະອາດໜຶ້ງໄປຮຽບຮ້ອຍ ຕົວດິບກໍມີ ຕົວສຸກກໍມີ ເຂົາວ່າພາມີກໍຊື້ຊ່ອຍ ຄົນແຖວໝູ່ນັ້ນກໍຊື້ຊ່ອຍຢູ່ພີ່ນ້ອງເອີຍ ໄປມື້ໃດກໍເບິດຄູ່ມື້ຫັ້ນແຫຼະພີ່ນ້ອງ ເພິ່ນຫາບໄປຂາຍທາງນັ້ນກໍໄດ້ ພໍໄດ້ເລັກໆນ້ອຍໆຫັ້ນແຫຼະພີ່ນ້ອງ. ບັດແລກກໍຫຼານເລີກໂຮງຮຽນກໍຫຼານຍ່າງໄປລັດຢູ່ພຸ້ນ ວານນີ້ກໍ ຊ່ວງໜຶ່ງເພິ່ນກໍຂາຍອັນໝາກຜັກພີ່ນ້ອງເອີຍ ໝາກຜັກຢູ່ ສາວແຫຼມເຄີຍຖ່າຍລົງຢູ່ຕອນນັ້ນ ຖ່າຍຄລິບລົງຢູ່ ບັກຫຼາຍໆໝາກຜັກຫະ. ບັດນີ້ກໍຊ່ວງໜຶ່ງກໍຂາຍອັນມັນ ມັນແກ້ວບ້ານເຮົານີ້ແຫຼະເນາະພີ່ນ້ອງ ມັນຫວານຫັ້ນແຫຼະພີ່ນ້ອງ ມັນຫວານຍີ່ປຸ່ນ ມັນແກ້ວບ້ານເຮົາ ແລ້ວກະເຜືອກ ເຜືອກຈີນ ໄປຂາຍ ຕອນເຊົ້າ ໄປຂຸດນີ້ ຈັ່ງວ່າລົງໄປຜູ້ຫະ ຕອນແລງ ໄປແລ້ວ ຈະຫົດແລ້ວກໍໄປແລ້ວນີ້ ແລ້ວລະເດ້. ເຜືອກນີ້ພີ່ນ້ອງ ເຜືອກຈີນ ເພິ່ນນະ ກົ້ນມາໄດ້ເປັນ ໃສ່ແຄນະພີ່ນ້ອງ ໃສ່ຕຽງນະ ໄດ້ຕຽງໜຶ່ງ ຊ່ວງໜຶ່ງນະ ຫາກບໍ່ໄດ້ມາຖ່າຍພີ່ນ້ອງເອີຍ ຄາວຽກ ມີແຕ່ແລະຊິເອົາຮູບຂຶ້ນໃຫ້ເບິ່ງເດີພີ່ນ້ອງ ຄວາມຫຼາຍຂອງເຜືອກເພິ່ນນະ ເປັນຕາສະອອນ. ນີ້ກໍເປັນດອກແລ້ວນີ້ ຊ່ອງລອງແສງແດງ ກຳລັງເປັນດອກ ຈັກໜ້ອຍກໍໄດ້ເກັບຂາຍແລ້ວ ໝາກຖົ່ວພຸ່ມເນາະ ຖົ່ວພຸ່ມ ບໍ່ໄດ້ຍາກເຮັດຄ້າງໝາກຖົ່ວນີ້ ປູກອັນນີ້ແລ້ວມັນບໍ່ວົນມັນນະ ເຮັດຄ້າງມັນ ເຮັດຄ້າງ ບໍ່ໄດ້ເຮັດຄ້າງກໍເກັບໂລດນີ້. ໂອ້ ຜັກຫຍ້າກໍໄດ້ ນີ້ພີ່ນ້ອງ ໝາກຜັກ ແຕ່ກ່ອນນະປູກ ເພິ່ນປູກໄວ້ແຖວອັນບ່ອນເຂົາຈູດຂີ້ເຫຍື້ອທາງນັ້ນ ເບິ່ງແດ່ນີ້ ໂອ້ ໝາກຜັກກະບໍ່ໄດ້ອຶດແລ້ວ ຈົນຂາຍຍົກໜຶ່ງແລ້ວພີ່ນ້ອງ ຢູ່ຫວ່າງໂຕທາງປູກອັນດອກແຄກໍຈົນໄດ້ກິນເລີຍເດ້ ດອກແຄບ່ອນແມ່ເພິ່ນຊື້ໃຫ້ປູກນະ ໄດ້ກິນແລ້ວ ໂຕແດດສ່ອງ ຊິພາເຂົ້າມາເບິ່ງທາງໃນພີ່ນ້ອງ ປາດໂທ້ ໂອ້ຍ ແດດສ່ອງໂທລະສັບ ເຄື່ອງປູກທາງໃນກະພີ່ນ້ອງ ເຂົ້າມາເບິ່ງທາງໃນສວນລາວກະ ລາວອ້ອມໄວ້ໂຕມັນນ້ອຍ ງົວລັກເຂົ້າ ລາງເທື່ອກະໄຂ່ໜ້ອຍໜຶ່ງກະບໍ່ໄດ້ ຫົວງົວເຂົ້າ ກໍໝາກກ້ວຍປູກໄວ້ແຕ່ຄາວນັ້ນກະເລີ່ມເປັນໝາກ ແຕ່ເພິ່ນມາຢູ່ໃໝ່ໆນີ້ ອອກແມ່ແຜ່ລູກແລ້ວພີ່ນ້ອງ ແຕກໜໍ່ແຕກແໜງ ໄດ້ເຄືອແລ້ວເດ້ພີ່ນ້ອງ ຫັ້ນເດ ຫັ້ນເດ ແປນໄດ້ທາງໃນ ອັນນີ້ກະໄມ້ເພິ່ນຜ່າເຮັດຂ້າງໝາກແຕງໝາກອັນນັ້ນເພິ່ນ ນັ້ນເດ້ພີ່ນ້ອງ ເພິ່ນຊິລົງໄປສວນລຸ່ມເດ້ພີ່ນ້ອງ ຊິພາໄປເບິ່ງສວນນັ້ນພີ່ນ້ອງເອີຍ ຈັ່ງໃດຊິວ່າຕົວະບໍ່ຈັກ ຖ້າມາເຮັດສວນແນວໃດຄືໄດ້ຫຼາຍແທ້ ຜູ້ດຽວເຮັດກະ ຈັ່ງມາສວນຫຼາຍແທ້ ຊິພາໄປເບິ່ງຕົວຈິງເດີພີ່ນ້ອງ. ໂອ້ຍ ບໍ່ໄດ້ຢູ່ບໍ່ໄດ້ເຊົາ ໄດ້ໄລ່ລະໄດ້ງາມແທ້ ໂຕພີ່ນ້ອງນີ້ ອັນນີ້ນະພີ່ນ້ອງ ໃນໝາກຖົ່ວເຫຼືອງເດ້ພີ່ນ້ອງ ໝາກຖົ່ວເຫຼືອງອັນນີ້ ຍັງຊິໄປເລັມອີກຢູ່ ຍັງຊິໄປເລັມຢູ່ເດ້ອັນນີ້ນະ. ບັດເອົາໄປປູກເທື່ອໜ້າກໍເອົາອັນນີ້ມັນນີ້ບໍ່? ກໍເອົາອັນນີ້ມັນນີ້ແຫຼະນີ້ ໃສ່ສາມສີ່ໃນ ມັນເຫຼືອມາກໍສອງໃນສາມໃນ ປູກໃສ່ສີ່ໃນສີ່ໃນໄປເລີຍນີ້ ເອົາໄວ້ເລີຍ. ໃນໝາກຖົ່ວເຫຼືອງ ພີ່ນ້ອງ ຈັກໜ້ອຍກໍໄປຂາຍບໍ່ ຕະຫຼາດບໍ່ ຫຼືໃຜຊື້ກໍຂາຍເນາະ. ໃຜຊື້ກໍຂາຍ. ຂາຍເປັນໂລບໍ່? ຂາຍເປັນໂລ ຈັກໂລເທົ່າໃດ? ປະມານ 10 ປາຍພັນນີ້ ນົມໃຈ ຄ່ານົມ. ລາວປູກປະໄວ້ນຳແຄມຮົ້ວພີ່ນ້ອງ ແຄມຮົ້ວແຖວສວນມັນເຂົາເຈົ້າຢູ່ລຸ່ມຫັ້ນ. ມັນບໍ່ແມງຫັ້ນ ໂອ້ຍ ມ່ວນລະຂາຍຫັ້ນ ແຕ່ວ່າມັນແມງຫັ້ນ ໂຫ ບັກໃຫຍ່. ອັນນີ້ໂຕເຮົາເລືອກ ໂຕເລືອກໄວ້ໂຕແມງບໍ່ນີ້? ໂຕເລືອກອອກອັນນີ້ ແຕ່ວ່າທາງໃນມັນຫາກະດີຢູ່. ຫາກຢ້ານເພິ່ນຕິເນາະ. ໄປຂາຍແລ້ວມັນບໍ່ໄດ້ແນວນີ້ຫາ ໝູ່ກໍບໍ່ເອົາ ຈັ່ງວ່າ ມີແຕ່ເອົາໄວ້ເຮັດແນວອື່ນເນາະ. ໄວ້ເຮັດແນວອື່ນ ໄວ້ເຮັດຕົ້ມຫວານ ທອດ ຕົ້ມຫວີນເທົ່ານັ້ນ ທອດ ຫຼືຕົ້ມຫວານ ໄວ້ທອດ ຕາກແຫ້ງໄວ້. ອັນນີ້ກໍແກະບໍ່ທັນເບິດບໍ່ ທັນຂຶ້ນມາບໍ່ທັນເບິດບໍ່ນີ້ນະ? ຍັງບໍ່ຫຼາຍນະ ຄືຊິເອົາ ແບບລາວເກັບໝາກນ້ອຍໆ ນ້ອຍໆ ມັນມາແຫຼະພີ່ນ້ອງ ແລ້ວກໍມາແກະບາດນີ້. ຖົ່ວເຫຼືອງເຮັດຂະໜົມ. ມ່ວນແທ້ໆ ໄດ້ອັນປູກອັນນີ້ຫະ ມັນອັນເກັບອັນນີ້ຫະ ໃນມັນຕຶງເນາະ ຢູ່ໃນມັນຕຶງ. ມັນຄືບໍ່ໄດ້ຫ່ຽວປານໃດ ຄືວ່າຕາກເຫິງລະ ມັນກໍງາມເນາະ. ເອົາ ກໍງາມຫັ້ນແຫຼະ. ເຕັມອະນຸອົງນອກຢູ່ ຈັ່ງວ່າ. ໂອ້ ອັນນີ້ກໍເຜືອກພີ່ນ້ອງເອີຍ. ມ່ວນເກັບອັນນີ້ຫະ. ເຜືອກ ເຜືອກຈີນໃຫຍ່ ເບິ່ງແດ່ພີ່ນ້ອງ ປ້າດ ໂຕຫົວໜຶ່ງໄດ້ຢູ່ 3 ໂລ 4 ໂລ. 3 ໂລປາຍ ອັນນີ້ບໍ່ພໍມີສັ່ງນະ. ບໍ່ພໍມີສັ່ງໄດ້ 3 ໂລປາຍ. 3 ໂລປາຍ. ແຕ່ກ່ອນນະເຕັມຕຽງອັນນີ້ພີ່ນ້ອງເອີຍ ລາວຂາຍແລ້ວ. ຂາຍໄປນຳ. ຂາຍແລ້ວພີ່ນ້ອງເອີຍ. ອັນນີ້ບຸນວັນທາດພວກວິລະ ເມືອງວິລະ ເຂົາກໍໂທລົງມາວ່າ ເອົາໄວ້ໃຫ້ແດ່ໄດ້ ແນວມັນຫັ້ນ ຢ່າຂາຍເບິດໄດ້ຫວາ. ອັນນີ້ກໍຫົວນ້ອຍ ມັນນີ້ໄປປູກກໍໄດ້. ເຮົາເອົາໄປປູກກໍຄືນຢູ່ ມັນຫາກບໍ່ທັນງາມ ໂຕເອົານຳເຈົ້າ ມັນຕິ່ງ ມັນປີກາຍນີ້ກໍຍັງຢູ່ ມັນກໍລັງປົ່ງ ຄວາມໝາຍມັນບໍ່ຖືກບ່ອນມີນ້ຳ ຄວາມໝາຍນະ ມັນບໍ່ງາມ. ມັນມັກອັນນັ້ນໃດ ອັນນີ້ມັກອັນນ້ຳ. ເອີ ອັນນີ້ກໍແມ່ນບໍ່ ນີ້ກໍໄດ້ ກົກມັນນະ. ແມ່ນເບິດ ອັນນີ້ບໍ່ ນ້ຳມັນບໍ່ຫຼາຍນະ ເຫັນບໍ່ ມັນກໍເປັນແບບນີ້. ປ້າດໂທ້ ພີ່ນ້ອງເອີຍ ຕາສະອອນ ແຕ່ກ່ອນນະເຕັມຕຽງ ພີ່ນ້ອງເອີຍ. ແບບດຽວ ມັນຄ້າຍໆແບບດຽວກັບໝາກອັນ ໝາກກ້ວຍອັນສຸກຂຽວຫັ້ນນະ ຄວາມມັນມັກອັນຄວາມງາມນະ. ອັນນີ້ຜັກດອກແຄກໍໄດ້ກິນດອກແລ້ວໄດ໋ແມ່ເອີຍ ຜູ້ ໄດ້ກິນແລ້ວ ແມ່ກໍດີ ແມ່ບຸນທະວີເພິ່ນກໍວ່າໃຫ້ປູກ ປູກແລ້ວວ່າ ກໍໄດ້ກິນແລ້ວ. ໄດ້ກິນແລ້ວເດ້ ເພິ່ນກໍໄດ້ເກັບ ຈົນເຫຼືອກິນ ມື້ນັ້ນເພິ່ນຍັງເອີ້ນເຮົາມາເກັບ ເຮົາກໍບໍ່ໄດ້ມາເອົາ. ໜໍ່ໄມ້ອັນເພິ່ນໃຫ້ປູກ ເພິ່ນກໍໄດ້ຂອງແມ່ບຸນທະວີຫັ້ນເດ້. ກຳລັງເກີດເນາະ. ໂອ້ ມາຮອດສວນລຸ່ມແລ້ວ ມີແຕ່ມັນພີ່ນ້ອງເອີຍ. ມື້ນີ້ເພິ່ນຊິຂຸດແຖວນີ້ ອັນນີ້ໂຕເພິ່ນປູກໃໝ່ເດ້ພີ່ນ້ອງ ນີ້ ປູກໄວ້ເອົາແນວມັນຍາມຝົນ. ນີ້ກໍສວນມັນເຂົາເຈົ້າ ໂຕນີ້. ເອີ ອັນນີ້ບໍ່ຮອຍຈະຂຸດແຕ່ລະມື້ນະ. ເອີ ລາວຂຸດໃນນີ້ຕອນເຊົ້າພີ່ນ້ອງ ຕອນແລງພຸ້ນແຫຼະ ລາວໄປລ້າງແລ້ວກະໄປໜຶ້ງຂາຍ. ຂຸດໄປໃນນີ້ແຫຼະນີ້ ນີ້ກົກນັ້ນນີ້. ເພິ່ງ ໄປນຳພູແບບນັ້ນແຫຼະ. ອັນນີ້ກໍປູກໄມ້ມ່ວນ ປູກໄວ້ເອົາແນວເນາະ. ເອີ ບໍ່ແມ່ນເດ້ ເດືອນ 1 ເດືອນ 2 ເດືອນ 3 ເນາະ. ເອີ ເຂົາປູກໄດ້ເປັນເດືອນແລ້ວນີ້ກໍໄດ້. ເດືອນ 3 ພີ່ນ້ອງ ກໍໄດ້ຂຸດອີກ. ອັນຊຸມຄືປູກໂຕໃໝ່ເປັນຄູ່ນີ້ນະ ເດືອນ 3 ບໍ? ເອີ ເດືອນ 3 ນີ້ປູກໃໝ່ເບິດແລ້ວນີ້. ເຮົາຂຸດອັນນີ້ ຂຸດໄປແຕ່ລຽບໆ ມັນມື້ນີ້ແຫຼະ. ຂຸດແຕ່ເຄືອໂຕປູກຍາມຝົນກີ້ນີ້. ອັນນີ້ພີ່ນ້ອງ ໂຕອັນນີ້ບໍ່ໄດ້ເປັນຄູ່ໂຕນີ້ພີ່ນ້ອງເອີຍ. ເປັນຄູ່ນຳຄູ່ມັນ ມັນກໍ ມັນຢາກແມງ ຄັນເຮົາຂຸດນຳມັນ ໄປນຳມັນນີ້ ໂຕມັນເກີດນີ້ ໄຄແນ່ ຫົວນ້ອຍມັນຫັ້ນ ໂຕມັນເກີດໃໝ່ໄດ໋ ໂຕຫົວນ້ອຍມັນນັ້ນ ໂຕເກີດໃໝ່ ໄປຂາຍຫັ້ນ ຫົວນ້ອຍນັ້ນ. ເອີ ໂຕເກີດໃໝ່ ມັນຈະບໍ່ແມງຫັ້ນ. ຄັນເປັນຫົວໃຫຍ່ຫົວເກົ່າມັນແຫຼະແມງ. ໂຕເກີດຊ່ວງຍາມຝົນນະແມງເນາະ. ແມງ. ຊ່ວງນີ້ລະຝົນບໍ່ຮຳ. ໂຕນ້ອຍໆ ມັນຊ່ວງອັນ ໄດ້ຂາຍໂຕຊ່ວງນີ້ເຮີ້ຍພີ່ນ້ອງເອີຍ. ອັນນີ້ກໍແມ່ນດິນຂອງອັນ ຂອງຫຼອນຢູ່ບ້ານທາດນີ້ ຫຼັກແດນເຂົານີ້ພີ່ນ້ອງ. ເຈົ້າໜຶ່ງເດ້ ນີ້ກໍດິນເຈົ້າໜຶ່ງ. ອັນນີ້ຂອງພໍ່ບ້ານເລນີ້ຮອດພຸ້ນ ຮອດທາງເຂົ້າກ້ວຍເຈົ້າພຸ້ນເນາະ. ເອີ ຂອງອັນນ່າ ເບົາເລພຸ້ນ ແມ່ນໄປພຸ້ນ. ເອີ ຂອງຫຼອນບ້ານນັ້ນ. ຂອງຫຼອນບ້ານທາດພີ່ນ້ອງ ເພິ່ນໃຫ້ ອັນນີ້ເຈົ້າໜຶ່ງ ອັນນີ້ບໍ່ໄດ້ຂໍເຂົາໄດ້ ອັນນີ້ຫາ. ອັນນີ້ບໍ່ໄດ້ແມ່ນຂອງພໍ່ບ້ານເລບໍ? ບໍ່ໄດ້ ແຕ່ຂາທາງໄປພຸ້ນ ມັນຂອງພໍ່ບ້ານເລໄດ້. ເອີ ແຕ່ຂາທາງອັນນີ້. ເອີ ຂາທາງ ມາພີ້ລະຂອງອີກຜູ້ໜຶ່ງເດ້ພີ່ນ້ອງນີ້. ຜູ້ໜຶ່ງໄດ້ເຈົ້າໜຶ່ງອີກ ອັນນີ້ຫາ ນັ້ນຫຼັກ ເອີ ຢູ່ຫັ້ນນະ. ຫຼັກແດນກໍຊິແມ່ນເອື້ອຍນ້ອງລາວຫັ້ນແຫຼະ ຫຼືຄົນອື່ນເນາະ. ຄົນອື່ນໄດ້ເຂົາມາຊື້ ແລ້ວຍາວເຂົ້າໄປພຸ້ນເນາະ. ແລ້ວຍາວເຂົ້າໄປພຸ້ນ ແລ້ວບໍ່ໄດ້ເຫັນ ບໍ່ຮູ້ຈັກເຂົາເຈົ້າຂອງເຂົາ. ເຂົາບໍ່ໄດ້ເຄີຍມາເນາະ. ປູກນຳອັນນີ້ກໍບໍ່ເປັນຫຍັງດອກວ່າ ເຂົາມາແລ້ວກໍແປນໃຫ້ເຂົາເນາະ. ຂ້າງນີ້ແຫຼະເປັນຂອງກອງຫຼອນບ້ານທາດເພິ່ນໃຫ້ປູກ. ໂອ້ ຍາວເຂົ້າໄປຮອດສຸດເລນປ່າໂຕນີ້ພຸ້ນແຫຼະເນາະ. ເອີ ຍ່າງເຂົ້າໄປເບິ່ງ ເບິ່ງ ປາ ມາຕາກຢູ່ພີ້ໄດ້ໝາກຕົ້ນອັນນີ້. ຮະ? ໝາກອັນນີ້ ແລ້ວມາຕາກຢູ່ພີ້. ໝາກຖົ່ວດິນບໍ່ນີ້ນະ? ມັນໄກ່ ໄກ່ຊິສັບຢູ່ເທິງນະ. ມັນນັ້ນໄກ່ສັບ ແລ້ວກໍເລີຍລົງມາເຮັດວຽກຢູ່ພີ້ແຫຼະ ປະຢູ່ພີ້. ປ້າ ຜູ້ໃດໝາກຫຸ່ງເດ້ ໝາກຫຸ່ງສຸກກໍມີຫຼາຍຢູ່ເນາະ. ມັນກຳລັງເຫີມເລີຍ ເຈົ້າປິດໄປໝົມບໍ່? ເອີ ມັນເຫີມແລ້ວ ເຮົາປິດ. ລາວກຳລັງລົງມາເສຍຫຍ້າພີ່ນ້ອງເອີຍ ເພາະວ່າຍາມຝົນຊ່ວງໜຶ່ງຫຍ້າມັນກໍຂຶ້ນ. ໂອ້ຍ ມັນປົກ ມັນເຕັມ ເຫັນບໍ່ ເສຍ. ປ້າ ກົກໝາກກ້ວຍເນາະ. ກ້ວຍກໍຖອກເລີຍເດ້ ສອງເທື່ອແລ້ວໄດ໋ຫັ້ນ. ຈັ່ງໃດກໍຂາຍໝາກກ້ວຍອີກ. ເດ້ ໂຕປູກໃໝ່ກໍດີ ເຫັນບໍ່ ມັນກໍຕິດເບິດເລີຍເດ້ ເຂົາປູກ ກໍປູກໃໝ່ບໍ່ ກ້ວຍນີ້ນະ? ປູກໃໝ່ໄດ້ ອັນມ້ວນນີ້ ນີ້ ມ້ວນນີ້ ຈະສັບເອົາໜໍ່ມັນອອກມາ ສັບເອົາໜໍ່ຫັ້ນມາປູກໃໝ່. ກະເຊິນບໍ່ໄດ້ແມ່ນດິນລາວເດ້ນີ້ພີ່ນ້ອງ ແຕ່ລາວຢູ່ແຕ່ກີ້ລາວກໍມາປູກ ເດ້ ເຜືອກໂຕບໍ່ທັນໄດ້ກູ້ນະ ມັນກຳລັງຊິເປັນຫົວເນາະ ບັດແລ້ວເປັນຫົວມັນກໍຍາວຂຶ້ນ ຍາວຂຶ້ນ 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 ວ່າບັດນີ້ນະ. ອັນບາງຫົວມັນກໍໂຕນ້ອຍຫັ້ນເດ້ ໂຕຢູ່ພຸ້ນ ໂຕພຸ້ນກໍແມ່ນພຸ້ນ. ໂອ້ ທາງນັ້ນກໍແມ່ນ ທາງຫຼັງ ຫຼັງຕູບທາງນັ້ນລາວປູກໄວ້ແຕ່ກີ້ກໍຍັງ ຍັງຈັກໜ້ອຍກໍມັນເລາະ ປ້າຍ ນ້ອງມີແຕ່ສວນເດ້ພີ່ນ້ອງ ສວນກ້ວຍ. ນີ້ເດ້ ນີ້ເດ້ ເຜືອກຢູ່ທາງຫຼັງ ເຂົາກໍຊື້ຄືກັນໄດ້ໃບຕອງ ຍາມນີ້ມັນແຕກພີ່ນ້ອງເອີຍ ມັນລົມພັດ ຍາມນີ້ລົມພັດພີ່ນ້ອງເອີຍ. ອັນເດ້ ອັນເກັບໝາກຖົ່ວ ອັນນັ້ນ ອັນຂຽວຫາເກັບໄປນຳຮົ້ວນີ້ແຫຼະ ເຂົາປູກນຳຮົ້ວ. ລາວປູກຢາຍໄວ້ນຳຮົ້ວນີ້ພີ່ນ້ອງ. ເຮົາກໍເກັບໄປ ມັນເບິດແລ້ວນີ້ເດ້ ເປັນອັນນີ້ແລ້ວນີ້ ແລ້ວມັນອັນນັ້ນ ມັນກໍເປັນ ຫັ້ນເດ້ ເດ້ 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 ໝາກມັນຕ້ອງລ່ອງແຕ່ງແຫຼງ ມັນຢາກເບິດແລ້ວນີ້ ມັນຢາກເບິດແລ້ວເນາະ ມັນບໍ່ຢາກງາມປານໃດນີ້ເນາະ. ມັນເບິດແລ້ວ ເຮົາເກັບຢາກເບິດແລ້ວ ຈັ່ງວ່າຊິມາຫາເລັມເອົາກໍໄດ້ຢູ່ດອກ ດຳຕານ້ອຍ. ນີ້ໃນມັນນີ້ ໃນມັນ ປາໂຕ ກໍໝາກຖົ່ວທາງໃນພຸ້ນເລາະໄປພຸ້ນ. ອັນນີ້ຂີ້ມິ້ນ ອັນນີ້ນີ້ເປັນແຖວໄປນີ້ ປູກຂີ້ມິ້ນ ປູກຂີ້ມິ້ນ. ປູກເປັນແຖວໄປນີ້ ຂີ້ມິ້ນພີ່ນ້ອງ ຂີ້ມິ້ນອັນນີ້. ເດືອນໃດເຂົາຂຸດຊະ? ອ້າວ ເດືອນໃດກໍຂຸດໄດ້ຫັ້ນແຫຼ້ວ ຖ້າມັນເປັນຫົວກໍໃຫຍ່ແຫຼະເນາະ ເຮົາຍາມກູ້ກໍ ຂຸດລົງໄປມັນກໍຫົວໃຫຍ່ໂລດໄດ໋ ອັນນີ້ຫາ ເດືອນ 5 ອັນນີ້ກໍປະສົງພະ ອັນນີ້ກໍມາເອົານີ້ ເດ້ເນາະ ປະສົງພະ. ຄັນເຂົາປູກອັນນັ້ນ ມັນຂຶ້ນຫົວສູງໆ ຂາຍໄດ້ລາຄາເທົ່າໃດ ຖືກບ່ອນມັນງາມນະ ເປັນຂີ້ມິ້ນນັ້ນ ຂີ້ມິ້ນຂຶ້ນນະ ເຂົາເອີ້ນແບບເປັນຫວີຂຶ້ນມາ ແລ້ວກໍເປັນກໍບັກໃຫຍ່ ເປັນຫວີຂຶ້ນ ແລ້ວເພິ່ນໄປຂາຍ ແບບເວລາຂຶ້ນເຮືອນຂຶ້ນຫຍັງ ເພິ່ນເອົາໄປຂຶ້ນເຮືອນຂຶ້ນຫຍັງ. ໄດ້ຈັກຫວີອັນນີ້? ມັນທັນໄດ້ສຸດຫວາ ສອງ ສີ່ ຫ້າ ຫົກຫວີ ຫາກໍໄດ້ຫົກ ຈັກໜ້ອຍກໍເພື່ອປົ່ງອອກອີກ ເພື່ອເບິດສຸດປີຫັ້ນກໍໄດ້ເຈັດແປດຫວີພຸ້ນບໍ່ຈັກ. ບໍ່ ມັນອັນ ຂອງແນວ ຕົວນີ້ໄດ້ຫຼາຍເດ້ຕົວນີ້. ໂຕ ຄັນເຂົາຮູ້ເຂົາກໍຊື້ຫັ້ນແຫຼະ ໃບມັນ ແຕ່ມັນແຕກລົມພັດ ໃບມັນນະ ເຂົາຂາຍນະ ກ້ານລະ 2000 ບໍ 1500 ບໍ 2000. ປາດໂຕ ພີ່ນ້ອງເອີຍ ໝາກຫຸ່ງ ພາມາບຸສວນແມ່ເຖົ້າໝາ ພີ່ນ້ອງເອີຍ ຫາທາງບໍ່ທັນແລ້ວ ເພາະວ່າຊ່ວງຝົນນັ້ນ ຝົນຕົກຊ່ວງນັ້ນກະທາງຢູ່ ຄຳເຄື່ອງປູກຫຼາຍ ນີ້ເຫີມເລີຍເນາະ. ໂຕມັນສຸກເຮົາປິດໄປຂາຍເລີຍເດ້ ອັນນັ້ນກໍໄດ້. ເບິ່ງແດ່ພີ່ນ້ອງ ມັນເຫີມເລີຍເດ້ນີ້ ກົ້ນເຫຼືອງເລີຍນີ້ ກົ້ນເຫຼືອງ ກົ້ນເຫຼືອງ ມັນບໍ່ໄດ້ສຸກພ້ອມກັນໄດ໋ ສອງເທື່ອນີ້ ຕົວນີ້ສຸກຫຼາຍ. ໝາກກ້ວຍພີ່ນ້ອງເອີຍ ຢູ່ຫຼັງຕູບພຸ້ນນີ້ ຕູບເກົ່າບ່ອນລາວຢູ່ແຕ່ກີ້ຫັ້ນແຫຼະ. ນີ້ເຜືອກກໍດີນີ້ ເຮົາຍັງບໍ່ໄດ້ປູກກໍໄດ້. ປູກໃໝ່ອັນນີ້ນີ້ ໝາກກ້ວຍ ເຜືອກນີ້ບັກ ແຕ່ກີ້ນະເຕັມນີ້ເນາະ ຕອນເຮົາລົງມາເອົາ ຕອນນັ້ນມາເອົາ. ປ້າ ໝາກກ້ວຍພີ່ນ້ອງເອີຍ ປ້າໂຕ ຈັກຊິຈັກຫວີເນາະ ຈັ່ງມັນຫຼາຍແທ້ອັນນີ້ ຜູ້ເຄືອນັ້ນກະພີ່ນ້ອງເອີຍ ປ້າໂຕ ສອງເຄືອ. ອັນນີ້ນະ ກົກອັນນັ້ນເດ້ພີ່ນ້ອງນີ້ ກົກຫວ່ານຈອດເນາະ ອັນນີ້ຫວ່ານຈອດ ຫວ່ານຫົວແດງໆ ຫັ້ນເດ້ນີ້. ເຂົາກໍຂາຍຄືກັນເດ້ນີ້ ເຂົາເຈົ້າເຮັດຂາຍໂລ 20000 ບໍ ໂລ 20000. 25 ບໍ່ມີເວລາປູກ ຢູ່ວ່າຢາກອະນາໄມນີ້ ແຖວກ້ວຍແຖວນີ້ ປູກຢາຍໄວ້ກໍໄດ້ຂາຍຄືກັນໄດ້ ກົກຫວ່ານອັນນີ້ ຫວ່ານຈອດ ໂລ 20000 ເລີຍ ຜູ້ ຮອດຜູ້ ຫວ່ານຈອດ. ທາງນັ້ນກໍມີເນາະ ຜູ້ ກໍມີຜູ້. ລາວປູກຢາຍໄວ້ທາງນັ້ນກໍມີພີ່ນ້ອງ ຜູ້ ໄປກິນນົກກະກູແລ້ວດິນຊິແຂງ. ໂອ້ ຂ່ານີ້ພີ່ນ້ອງ ປູກແຊມໄວ້ແຖວຂ້າງສວນມັນເຂົາເຈົ້ານີ້ແຫຼະພີ່ນ້ອງ ເພາະວ່າ ປູກໄວ້ນີ້ແຫຼະ. ປ້າໂຕ ເຜືອກນີ້ເນາະ ແຕ່ກີ້ນະເຕັມເດ້ພີ່ນ້ອງ ເຜືອກນະ ເຕັມເລີຍ ເຜືອກແຕ່ກີ້ເຕັມເລີຍ. ເຜືອກນະເຕັມນີ້. ອັນນີ້ກໍຫຼາຍຫວີໄດ້ ອັນນີ້ກໍໄດ້. ຄືບັກໃຫຍ່ນີ້ ບັດມັນໃຫຍ່ນີ້ ຫົວມັນຊິຍາວຂຶ້ນ ຍາວຂຶ້ນເນາະ. ຫົວມັນກໍຍາວຂຶ້ນ ຍາວຂຶ້ນແລ້ວ ຂອງຫັ້ນ ບໍ່ທັນໄດ້ອະນາໄມມັນ. ອັນນີ້ນະຕິ່ງ ອັນນີ້ມັນເອົາໄວ້ປູກກໍໄດ້ນີ້ພີ່ນ້ອງ. ສາວເລັມນ້ອຍເຄີຍເອົາໄປນຳລາວ ເອົານຳລາວເມືອປູກຊ່ຳນີ້ແຫຼະນີ້ ໄປຝັງໄວ້ມັນກໍຄືນເອງມັນ. ຄືນຫັ້ນແຫຼະ ແຕ່ວ່າມັນມັກຄວາມ ນີ້ມັນຊິຍາວຂຶ້ນແລ້ວນະ ມັກນ້ຳເນາະ. ມັກນ້ຳເດ້. ອັນນີ້ມັນເປັນສາຍນ້ຳ ແຕ່ຍາມຝົນລະຝົນຕົກນີ້ກໍໄຫຼມານີ້ ສົມມຸດແຕ່ກີ້ຕອນລາວຢູ່ລາວໃສ່ນ້ຳ ນ້ຳມັນກໍໄຫຼມານີ້. ແລ້ວນີ້ເຈົ້າຂອງສວນເພິ່ນກໍໃຊ້ຢູ່. ເຝົ້າສວນນີ້ເຂົາກໍໃຊ້ຢູ່ ເຂົາກໍໃຊ້ ນ້ຳມັນກໍໄຫຼລົງມານີ້ເນາະ. ນີ້ພີ່ນ້ອງນີ້ ທາງນັ້ນມັນກໍຍາວຂຶ້ນ ຍາວຂຶ້ນແລ້ວນີ້. ມັນກໍຍາວຫັ້ນແຫຼະ ນີ້ກໍດີ. ໂຕ ເຜືອກສວນແມ່ເຖົ້າມາພີ່ນ້ອງນີ້. ຍາວຂຶ້ນແລ້ວ ຂອງເຮົາບໍ່ໄດ້ລອກມັນຊື່ໆ. ບໍ່ໄດ້ເຫັນຕອນເຈົ້າ ອ້າວ ເພິ່ນໄປດຶງລະຫັກຊ້ຳ ພໍດີລະໄດ້ເອົາຂຶ້ນເມືອ. ປາດໂຕ ພີ່ນ້ອງນີ້ ເຜືອກໃຈສີອິດແນວນີ້ເດ້ພີ່ນ້ອງ ຫັ້ນເດນີ້. ເພິ່ນດຶງຊິເອົາອັນນັ້ນມັນອອກ ໃຫ້ມັນແປນແບບນັ້ນ ບໍ່ຫັກກ້ວຍໂລດພຸ້ນ. ປາດໂຕ ທາງນີ້ເດ້ ແນວໃດເກາະ ໝາກຫຸ່ງຜູ້ ເຈົ້າເຮັດໃຫ້ມັນເປັນໝາກຫຸ່ງແມ່. ບັດນີ້ແຫຼະ ອັນຂ້ອຍເບິ່ງໃນຄລິບຫັ້ນນະ ເບິ່ງໃນຄລິບເຂົາເຈົ້າວ່າຕອກໄມ້ໃສ່ ຂ້ອຍເລີຍມາຕອກໄມ້ໃສ່ນີ້ ມັນເປັນໝາກຫຸ່ງຜູ້ຕະກີ້ນັ້ນ. ເອີ ຫັ້ນເດນີ້ ຫັ້ນເດນີ້ ຫັ້ນເດດອກມັນນີ້ ຫັ້ນເດນີ້. ຂ້ອຍລະຫັກຕົ້ນມັນ ຫັກຕົ້ນມັນ ແລ້ວຂ້ອຍລະຕອກໄມ້ໃສ່ນີ້ເດ ນີ້ ນີ້ ໂຕຕອກໄມ້ໃສ່ນີ້. ເອົາໄມ້ລະລ້ານີ້ບໍ່? ໄມ້ລະລ້ານີ້ແຫຼະ ຕອກໃສ່ແລ້ວມັນເປັນໝາກບາດນີ້ເດ ສຸກແລ້ວເດນີ້. ເອີ ໝາກຫຸ່ງຜູ້ກໍເປັນໝາກໄດ໋ພີ່ນ້ອງ. ຫັ້ນເດ ບໍ່ໄດ້ເວົ້າຕົວະເດີພີ່ນ້ອງ ຫັ້ນເດ ດອກມັນ ອັນນີ້ເດ ເປັນໝາກອອກມາແນວນັ້ນເນາະ. ເອີ ໝາກຫຸ່ງຜູ້ກໍເປັນໝາກພີ່ນ້ອງ. ໝາກຫຸ່ງຜູ້ກໍເປັນໝາກເດ້ວະ. ເບິ່ງແດ່ພີ່ນ້ອງ ໝາກຫຸ່ງຜູ້ກໍເປັນໝາກ ແມ່ເຖົ້າມາ ອັນວ່າເບິ່ງໃນໂທລະສັບບໍ? ເບິ່ງໃນ ເອີ ເບິ່ງໃນເຟສນັ້ນແຫຼ້ວ ແລະອັນພວກອັນ ເພິ່ນຕອກໄມ້ໃສ່ພີ່ນ້ອງເອີຍ. ເຂົາວ່າມັນໂຕຜູ້ແຫຼະ ຢາກໃຫ້ມັນເປັນໂຕແມ່ ແລ້ວຕອກໄມ້ໃສ່ ອັນນີ້ກໍແມ່ນນີ້ ໄມ້ຫຼຸດອອກ ແມ່ນ ຫຸ່ງຜູ້ກໍເປັນໝາກ ເບິ່ງແດ່ ງວງມັນອອກມານະ ບັກຍາວໆໜຶ່ງ. ມັນເປັນອັນນີ້ຫຍັງວະນີ້ເດ້. ປ້າ ໝາກ ບັກໃຫຍ່ ບັກໃຫຍ່ ເອົາມັນເປັນແບບນີ້. ຫັ້ນເດ້ ຫາຕົວເທິງສອງໝາກນັ້ນກະຫັ້ນເດ້. ເອີ ເອີ ມັນເປັນດອກເປັນອັນນີ້ ເປັນດອກແລ້ວພັດເປັນໝາກ ເບິ່ງກວ່າ. ເອີ ຈະເປັນແນວໃດ ຫຸ່ງຜູ້ພັດເປັນໝາກ ເຮົາກໍເຄີຍເຫັນ. ຮຽນແບບໄທຫັ້ນເດ້. ເຂົາເຈົ້າພາເຮັດເນາະ ຜູ້ເຂົາເຈົ້າ ໂດຍ ເປັນອັນຊາວສວນແທ້ໆ ເຂົາເຮັດເປັນ. ໝາກກະຈຽບ ໝາກກະຈຽບເຂົາກໍຂາຍຄືກັນໄດ໋ແມ່ເຖົ້າມາເອີຍ. ຂາຍ ເອົາລົງເຟສຂາຍ ຄັນມີໃຫ້ເດັກນ້ອຍເຮັດໃຫ້. ແກງຂົມນີ້ເກັບມາກິນແດ່ນີ້. ໂອ້ຍ ຈັກຊິກິນກັບຫຍັງ ກິນກັບປົ່ນປູປົ່ນປາ ມັນດີເດ້ ມັນເປັນສະໝຸນໄພ. ແມ່ນຫັ້ນແຫຼະ ມັນດີ ເຂົ້າປ່າເຮົາແຖວບ້ານນັ້ນຫາ ເອົາມາກິນປົ່ນກັບກະປູຢູ່ຫັ້ນນີ້. ຫາແທ້ໄດ້ໝາກແຂ້ງອັນນີ້ ລາວກິນແລ້ວ ລາວເປັນເບົາຫວານຫັ້ນນະ ລາວເລີຍມັກກິນ. ເຂົາກໍຂາຍແຫຼະ ນີ້ກໍພີ່ນ້ອງ ເຂົາໄປແກະອອກ ເອົາແຕ່ເປືອກ ເອົາແຕ່ອັນນີ້ມັນທາງນອກ ແລ້ວກໍຕາກໃຫ້ມັນແຫ້ງ ຕາກມັນແຫ້ງ ແລ້ວກໍຂາຍເປັນໂລ. ເຂົາເຈົ້າໄປເຮັດນ້ຳກະຈຽບຫັ້ນເດ້ພີ່ນ້ອງ. ສວນມັນແມ່ເຖົ້າມາພີ່ນ້ອງ ທາງຍ່າງກໍກົມອອດຫຼອດ. ໂທ້ ພີ່ນ້ອງເອີຍ ເພິ່ນຊິມາຂຸດມັນໄດ້ບັດນີ້ ຫາຕິ່ງມັນບໍ? ຫາຕິ່ງມັນນີ້ເດ້ ມັນຂຶ້ນແບບນີ້ເດ້ນີ້. ນີ້ ນີ້ເບິ່ງເດີ ນີ້ ນີ້ ເຈົ້າວ່າແຕ່ນັ້ນເບິ່ງ ມີຫົວແລ້ວນີ້ ນີ້. ອ່ະ ມັນເປັນໂນນແນວນີ້ບໍ? ນີ້ ມັນເປັນໂນນຂຶ້ນແລ້ວນີ້. ມັນແຕກຄືບນະພີ່ນ້ອງ. ນີ້ ສົມມຸດວ່າ ນີ້ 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 ປານວ່າຄວາຍກົບເນາະ. ເອີ ຄືຄວາຍກົບອີ່ຫຼີເລີຍ. ຫາຂຸດໄປນຳຕິ່ງມັນ ບໍ່ໄດ້ງ່າຍເດ້ ຂຸດອັນນີ້ກໍດີ. ມັນອັນນີ້ຫາ ອັນນີ້ ເຊີນຫາ ເທິງອ່ອນລຸ່ມດິນກໍໄດ້. ກໍເຊີນເຮົາຂຸດໃນຄູມັນກໍຍັງສັບ ບາງເທື່ອ ກໍຫາເອົານຳເຫີບມັນນີ້ໄດ້ນະ ຫາ ແມງບໍ່? ແມງແບບນີ້ ເຫັນບໍ່? ແມງ ໂຕເກົ່າ ໂຕເກົ່າມັນເນາະນີ້ນະ. ນີ້ ໂຕຊ່ວງຍາມຝົນນະ ມັນຊິແມງ ພີ່ນ້ອງເອີຍ. ແຕ່ກະດີມັນຕື້ນໆໜຶ່ງໄດ໋. ອັນເດ ໂຕມັນ ໂຕຊ່ວງເກີດນຳຫຼັງ ອັນນີ້ເນາະ. ອັນເດ ບໍ່ແມງ ອັນນີ້ບໍ່ແມງ ອັນເດ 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 ເກີດນຳຫຼັງ ລ່ອນຢູ່ອັນນີ້. ໂຕເກີດນຳຫຼັງລະບໍ່ແມງ ມັນເກີດກ່ອນແລ້ວມັນແມງ. ເອີ ແຕ່ວ່າດຽວນີ້ລະມັນຊ້ານະ ບໍ່ ເພື່ອເຮົາ ຄັນຊິບໍ່ຂຸດພັດ ຊົງຊິບໍ່ແມງເນາະ. ເອີ ແຕ່ຢາກໄດ້ຫັ້ນແຫຼະພີ່ນ້ອງ ກໍຂຸດເບິ່ງ ພັດມັນແມງແລ້ວກໍບໍ່ໄດ້ເອົາແຫຼະພີ່ນ້ອງເອີຍ. ເອີ ອັນເດ ອັນນີ້ແຫຼະນີ້. ເອີ ອັນເດ ຄັນໂຕມັນຍັງງາມແນວນີ້ກໍໄປໜຶ້ງຂາຍພີ່ນ້ອງ. ໄປໜຶ້ງຂາຍ ແຕ່ວ່າຂຸດເພື່ອຊິໄດ້ຫັ້ນກັນ 1 ໂມງພຸ້ນ ຈັ່ງໄດ້ເມືອນະ. ພໍດີຕອນກາງເວັນນີ້ພີ່ນ້ອງ ບ່າຍ 1 ໂມງ ຂຸດຢູ່ນີ້ແຫຼະ ກາຍທ່ຽງ 12 ໂມງ 1 ໂມງກາງເວັນພີ່ນ້ອງ. ຢູ່ນີ້ແຫຼະ. ແລ້ວແຕ່ລະນຳໄປລະເຫັນແລ້ວກະ ອະນາໄມໄປພ້ອມ ຈະມາຂຸດປິ່ນດິນ. ແມ່ນຫັ້ນແຫຼະ ອະນາໄມໄປພ້ອມ ແລ້ວກໍປູກໄມ້ໄປນຳພີ່ນ້ອງເອີຍ. ຢ່າແລະປູກຫາບາດນີ້ ນີ້ມີແຕ່ ມີແຕ່ຂຸດເພີກເອົາ. ຄັນແມ່ນມີແບ້ນີ້ຊ້ຳມັນຊິກິນໃບມັນນີ້ພີ່ນ້ອງ ມັນກິນໄດ້ແບ້ນະ. ໂຕ ມັນເຂົ້າມາຢູ່ໄດ້ແບບນີ້ ຂ້າມມາອີກ ແບ້ຮະ. ໂດຍພີ່ນ້ອງ ມື້ນີ້ກໍມາອັບເດດສວນແມ່ເຖົ້າມະຄືເກົ່າພີ່ນ້ອງ. ເທິງສວນໂຕຢູ່ເຮືອນເພິ່ນຫາກໍເປັນດິນຂອງ ລຸງສາວແຫຼມນ້ອຍ ພີ່ນ້ອງເອີຍ ທາງໜ້າເຮືອນເພິ່ນ ສາວແຫຼມນ້ອຍກະບອກວ່າໃຫ້ເພິ່ນປູກໂລດ ເພາະລຸງກໍບໍ່ໄດ້ມາຢູ່ ລຸງຄົນບ້ານດຽວກັນແຫຼະ ແຕ່ເພິ່ນມາຢູ່ສະຫວັນຕັ້ງແຕ່ຍັງນ້ອຍພຸ້ນແຫຼະ ເພິ່ນມາຊື້ໄວ້ຢູ່ພີ້ ກໍເລີຍວ່າ ອັນນີ້ກໍດິນເຂົາເຈົ້າ ພີ່ນ້ອງເອີຍ ລາວກໍບຸກເບີກປູກເອງລາວແຫຼະພີ່ນ້ອງ ແຕ່ກີ້ກໍເປັນປ່າແບບນັ້ນແຫຼະພີ່ນ້ອງ ປ່າໃຫຍ່ໆແບບນັ້ນໄດ໋ ອັນເດ ຕໍໄມ້ນີ້ ລາວຕັດລົງ ຍ້ອນຄວາມຢາກໄດ້ແຫຼະພີ່ນ້ອງ ປູກພໍໄດ້ຂາຍ ພໍໄດ້ຊື້ຢູ່ຊື້ກິນ ພໍໄດ້ໃຫ້ຫຼານໄປໂຮງຮຽນພີ່ນ້ອງ ແມ່ນຫັ້ນແຫຼະ ທັງຊື້ເຂົ້າກິນ ຫາຕື່ມກັນກັບຫຼານເພິ່ນຫັ້ນແຫຼະພີ່ນ້ອງເອີຍ ນີ້ກໍຫຼານສອງຄົນຜູ້ນ້ອຍນະ ກໍພໍໄດ້ໄປໂຮງຮຽນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີ ຜູ້ຊົມບັນຍາກາດສວນແມ່ເຖົ້າມາເອົາເດີບາດນີ້ ຂໍຂອບບຸນຂອບຄຸນຫຼາຍໆ ທີ່ມາໃຫ້ກຳລັງໃຈ ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຮັງໆ ລວຍໆ ເດີພີ່ນ້ອງເດີ ສຳລັບຄລິບນີ້ກໍຂໍລາໄປກ່ອນແລ້ວ ສະບາຍດີ.